ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ເຮົາມາໄຖນາຄາດນາເດີ ສີ່ຍອດເລີຍ. ເບິດທົ່ງເລີຍເນາະ, ໄຖເບິດທົ່ງແລ້ວເດີທຸກຄົນເດີ. ແລ້ວກະຄາດ ມື້ນີ້ເປັນຄາດ ອັນນີ້ກະເປັນຕອນແລງແລ້ວທີ່ຂ້ອຍຖ່າຍຄລິບເນາະ, ເກືອບມື້ແລ້ວຄາດໄວ້ເນາະ. ໃນໃຈກໍວ່າຢາກສີ່ຍອດເລີຍນະ, ສີ່ຍອດເລີຍ, ຄາດຕອນເຊົ້າແລ້ວກໍຕອນແລງສີ່ຍອດ, ແຕ່ວ່າມີຄຳສັ່ງມາວ່າບໍ່ໃຫ້ຍອດເດີ, ເປັນຈັ່ງໃດກໍບໍ່ໃຫ້ຍອດ, ເພາະວ່າຖ້າມື້ເລີກງາມຍາມດີກ່ອນເນາະ, ຍັງບໍ່ຮອດມື້ຂອງມັນ, ເພາະວ່າລຸ້ນກັນທຸກຄົນ, ຝົນກໍຊິມານີ້ເນາະ, ຝົນຊິມາເລີຍ. ວ່າແຕ່ເຊົ້າແລ້ວຝົນຊິຕົກ, ຄິດວ່າໜ້າຈະຕົກນະ ຕອນແລງວ່າ. ໃນໃຈວ່າຢາກຊິຄາດໄວ້ຕອນເຊົ້າ ແລະ ຕອນແລງແລ້ວມາເລີ່ມຍອດເລີຍ, ແຕ່ວ່າກໍມີຄຳສັ່ງເດີ, ມີຄຳສັ່ງມາເຮົາກໍຈະເຮັດຕາມຫັ້ນນະທຸກຄົນນະ. ເອົາມາລຸ້ນກັນວ່າຝົນຊິຕົກຫຼືບໍ່ມື້ນີ້ນະ. ຖ້າມັນຕົກລົງມານີ້ຕາຍແນ່, ຕາຍໂລດກູ, ຕາຍກູຕາຍມື້ນີ້. ແຕ່ວ່າບໍ່ຕາຍ, ແຕ່ວ່າມັນຊິເມື່ອຍນະທຸກຄົນນະ, ເພາະວ່າເຮົາເຮັດມາໄຖນານີ້ ໄຖມາເບິດທົ່ງນີ້ເນາະທຸກຄົນ. ສົມມຸດວ່າຝົນຕົກລົງມາໃສ່ນີ້ ເຮົາຈະຕ້ອງໄດ້ໄຖໃໝ່ ແລ້ວກໍຄາດໃໝ່ອີກ, ເລີ່ມຕົ້ນໃໝ່ອີກ, ເສຍເວລາ ເສຍເມື່ອຍ ເສຍເຫື່ອເສຍແຮງ. ໂອ້ ບໍ່ຢາກຊິຄິດນະ ຖ້າມັນຕົກລົງມາອີ່ຫຼີເດີທຸກຄົນ. ແຕ່ວ່າບໍ່ຊ້າກໍໄວເນາະ, ມັນຊິຕົກແນ່ນອນສຳລັບຝົນນີ້ເນາະ. ໂອເຄ ເປັນແນວໃດກໍຝາກທຸກຄົນຕິດຕາມເບິ່ງແດ່ເດີ. ດຽວມາລຸ້ນກັບຊ່າງໂຢໄປນຳກັນວ່າຝົນຈະຕົກບໍ່. ຕອນນີ້ເຮົາມີຜູ້ຊ່ອຍ, ຜູ້ຊ່ອຍຄົນໜຶ່ງນະ ມາໄຖນາຊ່ອຍ, ໄຖນາຄາດນາຊ່ອຍ. ແຕ່ວ່າສ່ວນຂ້ອຍເອງກໍຕ້ອງປ່ຽນກັນນະ, ເພາະວ່າເຮົາປະບໍ່ໄດ້. ກະອັນນີ້ເປັນຜູ້ຄຸມງານ, ບໍ່ແມ່ນຜູ້ຄຸມ, ຊ່ອຍວຽກນຳກັນເນາະ. ພະດັງຝົນຊິຕົກແລ້ວເດີທຸກຄົນ, ຂໍຢຸດກ່ອນສ່ຳນີ້ເດີ.